ເນາະ. ໂທ້ ເອົາ ອຶບ ເຮີ້ຍ ໂຢ ໂຢ ລະວັງເດີ ນ້ຳເກາະເດ້ຫັ້ນ ພີ່ນ້ອງເອີຍ ເນາະ. ນ້ຳບໍ່ມີ ພີ່ນ້ອງ ກໍຕ້ອງອາໄສນ້ຳໃນໜອງອັນລຸງເພິ່ນນີ້ເນາະ. ໃຄຢູ່ມັນໃກ້ຢູ່ ລະວັງເດ້ ອຶບ ນ້ອງມະນີແສງ ນ້ອງຈັນມະນີ ເອົາ ເຮືອນນ້ອງຫົວ ບ້ານນ້ອງຫົວເພິ່ນນີ້ ພີ່ນ້ອງເອີຍເນາະ. ບໍ່ເຫັນຝູງງົວກໍເຫັນຝູງຄົນຍ່າງຕາມທາງເລື້ອຍໆ ພີ່ນ້ອງເອີຍເນາະ. ຜູ້ ເພິ່ນມາແຕ່ລວມສິນ ຫຼືວ່າລວມໂບດມື້ນີ້ເນາະ. ໂອ້ຍ ພີ່ນ້ອງເອີຍ ຜູ້ຄົນເຈລະຈາສັນຈອນໄປມາເນາະ. ສະບາຍດີ ມາແຕ່ໃສ? ພາກັນມາແຕ່ໃສນີ້? ມາແຕ່ອັນນະມັດສະການ. ອໍ ມາແຕ່ນະມັດສະການເພິ່ນຢູ່ນີ້ບໍ່? ໂດຍ ຊຸມເຈົ້າກໍເຂົ້າພະເຢຊູຄືກັນບໍ່? ໂດຍ ອັນນີ້ນ້ອງຫຍັງຊະນີ້? ແກ້ວ. ນ້ອງແກ້ວ ນ້ອງແກ້ວ ນ້ອງບຸດເນາະ. ລອງເບິ່ງພີ່ນ້ອງເອີຍ ຂັ້ນແລກແຮກໝານເນາະ ຈຶກຈັກ ໂທ້ ໂອ້ ຄືເປັນໄມ້ເດືອງເນາະ ໂຕນີ້ເນາະ. ໄມ້ແກ່ນເດືອງ. ໂອ້ ພີ່ນ້ອງເອີຍເນາະ ໄດ້ບັນໄດງາມຕົວະ ນ້ອງຫົວເພິ່ນນີ້ ສີເຫຼືອງອຳລາມ ຫຼາຍ. ກຳລັງຕິດຕັ້ງເດີ ບັນໄດເດີ ພີ່ນ້ອງເດີ ມື້ນີ້ເນາະ. ເອົາສ່ວນບັນໄດອັນນີ້ກ່ອນເນາະ. ໄດ້ແລ້ວ ກັນແລ້ວ. ນີ້ເປັນຂັ້ນບັນໄດເອີ້ນ ພີ່ນ້ອງ. ໂອ້ ເພິ່ນເປັນໄມ້ສີເຫຼືອງເນາະ ບໍ່ຕ້ອງຍ້ອມສີເລີຍ ພີ່ນ້ອງເອີຍ ງາມ ເຂົ້າກັນອຳລຳ. ຄືຊິສຳເລັດຢູ່ມື້ນີ້ ພີ່ນ້ອງເອີຍ ບັນໄດ ກໍໄດ້ສອງຂັ້ນເນາະ ຕິດຕັ້ງ. ຄົນໃດກໍພໍ່ບ້ານນີ້? ໃສ? ຜູ້ນີ້ບໍ່? ໂອ້ ອ້າຍສະບາຍດີເນາະ. ສະບາຍດີ. ໂອ້ ອ້າຍນີ້ບໍ່ ອັນເປັນ ອັນພໍ່ບ້ານຢູ່ບ້ານນີ້ນະ? ແມ່ນ. ອັນຂໍໂທດເດີ ອັນພໍ່ບ້ານຊື່ແນວໃດກໍ? ມຸດ. ພໍ່ບ້ານມຸດ. ເປີດພາບມາແຕ່ລະມື້ແຕ່ລະວັນນີ້ ໂອ້ຍ ພີ່ນ້ອງເອີຍເນາະ ພໍ້ແຕ່ງົວ ພໍ້ແຕ່ຄາວ. ໂຕ ເປັນບ້ານໃຜໄປບໍ່ໄດ້ ຄຳເຫັນງົວລຽງລາຍກັນແບບນີ້ເນາະ. ບ້ານຂອງນ້ອງຫົວນ້ອງຈັນ ພີ່ນ້ອງເດີເນາະ. ມື້ນີ້ທາງບ່າວຈັນເຂົ້າມາ ບັນຍາກາດຕອນບ່າຍໆ ມື້ນີ້ ເຮືອນນ້ອງຫົວ ບ້ານນ້ອງຫົວເພິ່ນນີ້ ພີ່ນ້ອງເອີຍເນາະ. ບໍ່ເຫັນຝູງງົວກໍເຫັນຝູງຄົນຍ່າງຕາມທາງເລື້ອຍໆ ພີ່ນ້ອງເອີຍເນາະ. ຜູ້ ເພິ່ນມາແຕ່ລວມສິນ ຫຼືວ່າລວມໂບດມື້ນີ້ເນາະ. ໂອ້ຍ ພີ່ນ້ອງເອີຍ ຜູ້ຄົນເຈລະຈາສັນຈອນໄປມາເນາະ. ໂຕ ເອົ້າ ນ້ອງບຸດເພິ່ນຕິໃສ່ອັນນີ້ເນາະ ພີ່ນ້ອງເນາະ. ເບິ່ງໆໆ ຖາມເພິ່ນກ່ອນ ມາແຕ່ຊິໃດເນາະນີ້ເນາະ. ສະບາຍດີ ມາແຕ່ໃສ? ພາກັນມາແຕ່ໃສນີ້? ມາແຕ່ອັນນະມັດສະການ. ອໍ ມາແຕ່ນະມັດສະການເພິ່ນຢູ່ນີ້ບໍ່? ໂດຍ. ຊຸມເຈົ້າກໍເຂົ້າພະເຢຊູຄືກັນບໍ່? ໂດຍ. ອັນນີ້ນ້ອງຫຍັງຊະນີ້? ແກ້ວ. ນ້ອງແກ້ວ ນ້ອງແກ້ວ ນ້ອງບຸດເນາະ. ມາລວມແລ້ວລະບໍ່ນີ້? ໂດຍ. ແລ້ວແລ້ວ ກິນເຂົ້າແລ້ວ? ຍັງ. ຂ້ອຍກໍຍັງຢູ່ ຢາກຢູ່ນີ້ ມີຫຍັງກິນບໍ່? ໄປໆ ສະໄປ ຮ້ອນແດດໄປເນາະ ມັນຮ້ອນແດດເນາະ. ເຮັດ ພີ່ນ້ອງເອີຍ ລອດຮົ້ວລອດແຄເນາະ ບາດນີ້ ເພາະວ່ານ້ຳເພິ່ນບໍ່ມີເນາະ ເພິ່ນກຳລັງຊິພາກັນລົງເອົານ້ຳ. ກຳລັງຊິພາກັນຕັກນ້ຳມາໃຫ້ອັນຊ່າງເພິ່ນ. ຮະ ສະບາຍດີ. ໂອ້ຍ ລຳບາກພີ່ນ້ອງເອີຍ ບໍ່ມີນ້ຳເນາະ. ຫາບແລ້ວກໍຜູ້ໜຶ່ງມາຮັບເອົາຢູ່ນີ້ກໍໄດ້ເຮີ້ຍ. ຫາບແລ້ວມາຮັບເອົາຢູ່ນີ້. ລະວັງເດີ. ຢຽບຫົວລາວໝຸ່ນເບິດແຫຼະພີ່ນ້ອງເອີຍ. ນີ້ນ້ອງຈັນຫາບມານີ້ ແລ້ວກໍໃຫ້ນ້ອງຫົວຮັບຢູ່ນີ້ ບໍ່ໄດ້ບໍ່? ມັນຢ້ານອັນນັ້ນມັນຫັກ. ຢ້ານໄມ້ຄານຫັກ. ເອົາ ພີ່ນ້ອງ ທັກທາຍສະບາຍດີມື້ນີ້ເນາະ ພີ່ນ້ອງເນາະ. ເອົາ ຕໍ່ຈາກຄລິບກ່ອນ ຕອນທ່ຽງໆ ມື້ນີ້ພີ່ນ້ອງ ຄຽງກາຍຖ້າຢູ່ເຮືອນນ້ອງຫົວນີ້ຄືເກົ່າເນາະ. ນີ້ ອັນນີ້ເປັນສວນນ້ອງເພິ່ນກຳລັງຊິເຮັດສວນເນາະ ໜານຜົງໜານຜັກວ່າຊັ້ນຊະເນາະ. ກະລຸ້ນເບິ່ງ ເພິ່ນວ່າຊິປູກໝາກແຕງ ໝາກພິກ ໝາກພາຍນີ້ແຫຼະພີ່ນ້ອງເອີຍເນາະ. ໂອ້ ກະເອົາເນາະ ເປັນຫົວຄິດທີ່ດີວ່າຊັ້ນຊະ. ເນາະ ກ່ອນອື່ນເດີພີ່ນ້ອງເອີຍ ຄລິບນີ້ເນາະ ກາບສະບາຍດີພີ່ນ້ອງເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍ. ສຽງກົບສຽງສາຍໄມ້ສະໜັ່ນຫວັ່ນໄຫວຢູ່ພີ່ນ້ອງເອີຍ. ພີ້ ທາງນີ້ກໍໄດ້ ໂອ້ຍເນາະ. ໂທ້ ເອົາ ອຶບ ເຮີ້ຍ ໂຢ ໂຢ ລະວັງເດີ ນ້ຳເກາະເດ້ຫັ້ນພີ່ນ້ອງເອີຍເນາະ. ນ້ຳບໍ່ມີພີ່ນ້ອງ ກໍຕ້ອງອາໄສນ້ຳໃນໜອງອັນລຸງເພິ່ນນີ້ເນາະ. ໃຄຢູ່ມັນໃກ້ຢູ່ ລະວັງເດ້. ອຶບ ນ້ອງມະນີແສງ ນ້ອງຈັນມະນີ. ເອົ້າ ພີ່ນ້ອງເອີຍ ເພາະວ່າຊິໄດ້ເອີ້ນອັນບາດດຽວໂລດເນາະ. ຫິ້ວຈັກເທື່ອແລ້ວມື້ນີ້? ຫົກເທື່ອແລ້ວ ຫົກເທື່ອ. ໃຄຢູ່ດອກ ມັນເປັນງານທີ່ບໍ່ໄດ້ອັນນັ້ນປານໃດເນາະ ມື້ນີ້ບໍ່ໄດ້ອັນວ່າໜັກປານໃດ ເພາະວ່າເພິ່ນເປັນສ່ວນປະສົມອັນນີ້ຊື່ໆ ປະສົມປູນຊື່ໆເນາະ. ຖ້າວ່າເທພື້ນເທຫຍັງນີ້ແລ້ວຊຸມເຈົ້າເນາະ ອາຍຄັກໆ ໃສ່ນ້ຳຫຼາຍ. ສຽງອັນຈັກກົນຫຼັງແດ່ມື້ນີ້ພີ່ນ້ອງເອີຍເນາະ. ເພິ່ນອັນນີ້ ນ້ຳກໍມີຕອນນຳເນາະ ມີນ້ຳມີຕອນ. ໂອ້ ທາງນັ້ນກໍກຳລັງປີນເສົາຟືນເສົາໄຟຢູ່ພີ່ນ້ອງເອີຍ ທາງນັ້ນ. ໂອ້ ກຳລັງຂຶ້ນເສົາຟືນເສົາໄຟຢູ່ເນາະ ທາງນັ້ນກໍໄດ້. ຄັກອີ່ຫຼີພີ່ນ້ອງເອີຍເນາະ. ແບ່ງໜ້າທີ່ກັນເຮັດ ເຮັດຜູ້ດຽວເລີຍທາງນັ້ນ. ລະມັດລະວັງເດີ ຊ່າງໄຟເດີ. ໂອ້ ອັນນີ້ເພິ່ນກຳລັງແຕ້ມມຸມັນບໍ່ ອັນອ້າຍ? ເພິ່ນເອີ້ນມຸຄືກັນບໍ່ບ້ານນີ້? ເອີ້ນມຸຄືກັນເນາະ. ລອງເບິ່ງ ເຮັດໃຫ້ສຸດສີມືເດີຊ່າງເດີເນາະ. ຢ່າກັກໄວ້ເດ້ພີ່ນ້ອງເອີຍ ເຮັດໃຫ້ງາມສຸດເລີຍ. ສະຫຼຸບເລກອອກແລ້ວບໍ່ ອັນຊ່າງ? ຈັກຂັ້ນກໍ? ເຈັດ. ເຈັດເນາະ. ໄລ່ທັງ ອໍ ໄລ່ທັງຂັ້ນໂຕຖານມານີ້ເປັນເກົ້າ. ເປັນເກົ້າ. ໂດຍ ຄັນເຮົາຊິເອົາຂຶ້ນໄປອີກ ມັນບັດ ມັນບໍ່ຮອດເຈັດບາດນີ້ເນາະ. ຈຳເປັນໄດ້ຕ້ອງໄດ້ຖານໃນສ່ຳນີ້ພີ່ນ້ອງ ບໍ່ໄດ້ສູງເດີເນາະ. ມີຄອມເມັນໜຶ່ງອອກມາຢູ່ພີ່ນ້ອງ ເພິ່ນວ່າມັນຢາກເລີຍອອກນອກເຮືອນໂພດບໍ່ ເພິ່ນວ່າເນາະ. ພໍດີເນາະ ຖ້າເຮົາເອົາສັ້ນກວ່ານີ້ແຫຼະ ມັນຊິສັ້ນໂພດເນາະ ຊ່າງເນາະ. ຖ້າເຮົາຫຍັບເຂົ້າອີກແລ້ວ ມັນຢ້ານເດັກນ້ອຍຂຶ້ນແລ້ວຫງາຍຫຼັງ. ເອົາ ລອງເບິ່ງ. ລູກຕິ່ງຄືຊິພໍຢູ່ເນາະ ເພາະວ່າມັດໜຶ່ງບ່າວຈັນຊື້ມາ 10 ອັນ ເຫຼືອຢູ່. ເຫຼືອກໍບໍ່ເປັນຫຍັງ. ລອງເບິ່ງພີ່ນ້ອງນະ ຂັ້ນແລກແຮກໝານເນາະ ຈຶກຈັກ. ໂທ້ ໂອ້ ຄືເປັນໄມ້ເດືອງເນາະໂຕນີ້ເນາະ. ໄມ້ແກ່ນເຮືອງ. ໂອ້ ພີ່ນ້ອງເອີຍເນາະ ໄດ້ບັນໄດງາມຕົວະ ນ້ອງຫົວເພິ່ນນີ້. ສີເຫຼືອງອຳລາມ. ຄືຊິແລ້ວຢູ່ບັນໄດມື້ນີ້ເນາະ. ຕອກລູກຕອກເຕົ້າເພິ່ນໃສ່ ຄຳຊິຍັງກໍຍັງແຕ່ໂຕຕິດອັນລູກຕິ່ງນີ້ເນາະ. ສີນີ້ຖ້າບ່າວບຸນເພິ່ນມາກ່ອນເດີ ໜ້າຊິເປັນມື້ອື່ນເນາະ ເພາະວ່າລາວມາຊ່ວງບ່າຍໆ ຄ່ຳໆ ຊິໃຫ້ເພິ່ນຊື້ມາ ຊິເອົາເປັນສີເຂັ້ມສີອ່ອນນີ້ແຫຼະ ກໍແລ້ວແຕ່ລາວເນາະ. ສີຍ້ອມໄມ້ແປ້ນລົມພີ່ນ້ອງເອີຍເນາະ ແປ້ນລົມເພິ່ນມັນອັນນັ້ນເນາະ. ໂອ້ ໄດ້ເຫັນນຳຊ່ອງບ່າວຊຽງເມື່ອກີ້ນີ້ວ່າ ພໍ່ບ້ານກໍຢູ່ນີ້ບໍ່? ຮະ? ຄົນໃດກໍພໍ່ບ້ານນີ້? ໃສ? ຜູ້ນີ້ບໍ່? ໂອ້ ອ້າຍສະບາຍດີເນາະ. ສະບາຍດີ. ໂອ້ ອ້າຍນີ້ບໍ່ ອັນເປັນພໍ່ບ້ານຢູ່ບ້ານນີ້ນະ? ແມ່ນ. ອັນຂໍໂທດເດີ ອັນພໍ່ບ້ານຊື່ແນວໃດກໍ? ມຸດ. ພໍ່ບ້ານມຸດ. ໂອ້ຍ ພີ່ນ້ອງເອີຍ ສະບາຍ. ທາງບ່າວຈັນກໍກາບຂໍໂທດຂໍອະໄພເນາະ ບໍ່ໄດ້ແຈ້ງທາງນາຍບົງນາຍບ້ານເດ້ພີ່ນ້ອງເອີຍເນາະ ກໍບໍ່ໄດ້ຄິດອີກວ່າທາງນາຍບ້ານຊິມາຢູ່ໃນກຸ່ມຊ່າງເພິ່ນເນາະ. ປົກກະຕິເຮົາເຂົ້າໝູ່ບ້ານໃດເຮົາຊິແຈ້ງເພິ່ນກ່ອນ. ຂໍໂທດຫຼາຍໆເດີອ້າຍເດີ ບໍ່ໄດ້ບອກເດີເນາະ. ຂໍຖືໂອກາດອັນບອກເລີຍກໍແລ້ວກັນພີ່ນ້ອງເອີຍ ມາເຄື່ອນໄຫວ ມາເຮັດວຽກເຮັດງານຢູ່ ກໍບໍ່ໄດ້ແຈ້ງເພິ່ນເນາະ ເກືອບແມ່ນຫົວງົວມ່ວມພີ່ນ້ອງເອີຍ. ມັນຕ້ອງໃຊ້ອັນນີ້ຍິງເອົາເນາະ ເພາະວ່າມັນຕອກມັນຈັ່ງງ່າຍ. ໂອ້ ໃນບ້ານນີ້ຈະເປັນຊ່າງເນາະ. ຫາກະຈັກເດ້ພີ່ນ້ອງເອີຍ ບ່າວຈັນກະໄດ້. ໂອ້ ພີ່ນ້ອງເອີຍ ຂໍໂທດຂໍອະໄພ. ໂອ້ ຜູງງົວນີ້ຕະຫຼອດເນາະ ມາບ້ານໜອງຫົວນີ້ ບໍ່ມີງົວນີ້ ບໍ່ແມ່ນລາວແລ້ວພີ່ນ້ອງເອີຍເນາະ. ຄູ່ມື້ເອົາຊື່ໆ ງົວຫຼາຍ. ກຳລັງຕິດຕັ້ງເດີ ບັນໄດເດີພີ່ນ້ອງເດີ ມື້ນີ້ເນາະ. ເອົາສ່ວນບັນໄດອັນນີ້ກ່ອນເນາະ. ໃຊ້ໜ້າກັນໃນ ໃຊ້ກັນສາກອີ່ຫຍັງ. ໂທ້ ຮ້ອນ ຮ້ອນ. ອັນຊາ ອັນເຫັນຊ່າງເກົ່າເພິ່ນເຮັດ ເພິ່ນປາດເຂົ້າໜ້ອຍໜຶ່ງເນາະ. ແມ່ນ ປາດແລ້ວສົບກຶບເຂົ້າເລີຍ. ໃຫ້ອັນນີ້ ປາດ. ເອົາ ພີ່ນ້ອງເອີຍ ກະຢູ່ນີ້ເບິດມື້ແຫຼະມື້ນີ້ເນາະ. ທາງບ່າວຈັນກະຊິບໍ່ໄດ້ອອກໄປທາງໃດພີ່ນ້ອງເອີຍເນາະ ກໍຕິດຢູ່ກັບຊ່າງເພິ່ນນີ້ແຫຼະເນາະ. ເຮັດກັນຢູ່ນີ້ກ່ອນ ບັນໄດເນາະ ເຈັດຂັ້ນເດີ ເກົ້າຂັ້ນ ທັງອັນຖານມັນພີ່ນ້ອງເອີຍເນາະ. ເກົ້າຂັ້ນ ປູນເອົາອີກບໍ່ອ້າຍ ຫຼືວ່າຈັ່ງໃດ? ຄຳນັ້ນກໍອີກສອບໜຶ່ງບໍ່? ເອົາອີກສອບໜຶ່ງ ເນາະ ເພາະວ່າມັນຕ້ອງໄດ້ເທໄດ້ສາບອີກເນາະ. ເຈົ້າ ເທແລ້ວຍັງອັນນັ້ນ ເຮົາຊິໂບກຂຶ້ນຕົວນີ້. ແມ່ນ ໂບກຂ້າງມັນນີ້ອີກ. ເຈົ້າ ໂບກສາບແດ່. ຕອນເຊົ້າໄປຊ່ວຍນີ້ໄປ. ເນາະ ປຸບປັບປຸບປັບ ພີ່ນ້ອງເອີຍເນາະ ຊ່າງເພິ່ນລວດເລັວວ່ອງໄວ. ເອົາເນາະ ມື້ນີ້ກະທາງບ່າວຈັນຖ່າຍທຳຢູ່ນີ້ແຫຼະ ໃຫ້ພີ່ໃຫ້ນ້ອງເພິ່ນຊົມເນາະ. ກະພະແນກຫິ້ວນ້ຳເຮົາກະຈະບໍ່ເມື່ອຍປານໃດ ເພາະວ່າບໍ່ໄດ້ໃຊ້ນ້ຳເທົ່າຫຼາຍເນາະ. ບ້ານເຮົາເອີ້ນຊານ ພີ່ນ້ອງເອີຍ ນີ້ເນາະ ແຕ່ຝັ່ງໄທນີ້ບໍ່ຮູ້ວ່າເອີ້ນອີ່ຫຍັງ. ໜອງຫົວເອີ້ນຫຍັງ? ໜອງຫົວມຸງລ້າງຖ້ວຍເອີ້ນຫຍັງ? ບ້ານ ຮະ? ເດີນ ເອີ້ນຍາກແທ້ເນາະ. ແຕ່ຝັ່ງໄທຈັກຊິເອີ້ນຫຍັງ ເອີ້ນມຸງລ້າງຖ້ວຍລ້າງບ່ວງບໍ່ ພີ່ນ້ອງເອີຍ? ບ້ານເຮົາເອີ້ນຊານເນາະ. ລະບຽງຊານອອກມາໄວ້ ເອົາໄວ້ນ້ຳ ແລ້ວກໍລ້າງຖ້ວຍລ້າງຈານຫັ້ນນະເນາະ. ແຕ່ວ່າບ້ານໜອງຫົວຈັກເພິ່ນເອີ້ນຫຍັງ ດຽວໄປຖາມເພິ່ນກ່ອນ ພີ່ນ້ອງເອີຍ. ແນວໃດເກາະ? ເຂົາເອີ້ນວ່າຈຽນ. ຈຽນ. ໂດຍ. ໂອ້ ບ້ານຊຸມເຈົ້າເອີ້ນຈຽນ. ຈຽນ. ອາຈຽນເນາະ. ຈຽນ. ຈຽນ ຊານຕິດກັນເດ້. ຊານນີ້ເອີ້ນຈຽນເນາະ. ພີ່ນ້ອງ ໂອ້ ສະບາຍດີ ສະບາຍດີ. ຫັນໜ້າມາອີກ ວັນນີ້ມີຫຍັງອັນນີ້ ພີ່ນ້ອງ ຫ້ອຍຕູ້ໆຈຳຍ່າງຢູ່ນີ້ເນາະ. ໂອ້ຍ ມີຮອດກ້ວຍເນາະ ຄັກແລ້ວອັນນີ້ ພີ່ນ້ອງເອີຍເນາະ. ບໍ່ຕ້ອງກິນເຂົ້າເດີ ແຕ່ລະມື້ກິນກ້ວຍນີ້ພໍເນາະ. ໃຫຍ່ດີກ້ວຍເຮົາ ພີ່ນ້ອງເອີຍ. ເອົາມາທາງໃດເດ້ ບ່າວຊຽງນີ້ເນາະ? ໄປຫາລັກເພິ່ນມາແຕ່ໃສອັນນີ້? ອັນຢູ່ຂ້າງທາງ. ອຸດໜູນເພິ່ນ ອຸດໜູນແມ່ຄ້າ. ນັ່ງເຫງົາຢູ່. ຊ່ອຍຂ້ອຍແດ່ລາວວ່າ ເນາະ. ນີ້ 50 ພັນລາວວ່າ. ແຊບ ແອມ ຫວານ ແອມເລີຍເນາະ. ໂອ້ ກິນສອງໝາກອີ່ມເລີຍນີ້ ພີ່ນ້ອງເອີຍ. ໝາກໃຫຍ່ຄັບ. ໂອ້ ໃຫຍ່ແຮງເນາະ ແລ້ວກໍກ້ວຍ ແມ່ນ ລາຄາກໍຖືກແຮງເລີຍ. ແມ່ນ ກ້ວຍບໍ່ຄ່ອຍເປັນລາຄາຢູ່ພີ້ ຖ້າຕົກເມືອບ້ານເຮົາແລ້ວຢາກເປັນລາຄາຢູ່. ສະຫວັນເນາະ. ແມ່ນ ແຕ່ຢູ່ພີ້ນີ້ ໂອ້ຍ ເຄືອໜຶ່ງບໍ່ຮອດ 10 20 ພັນຊ້ຳ. ເນາະ ເອົ້າ ຊົນຮົ່ມຊົນເງົາຖ້າຊັ້ນເນາະ ເບິ່ງ ຕິດຕາມເບິ່ງຊ່າງເພິ່ນຊິເຮັດຫຍັງແດ່. ດຽວບ່າວຈັນກໍຊິຖ່າຍໃຫ້ພີ່ນ້ອງເບິ່ງຊົມນຳກັນເນາະ. ທາງບ່າວບຸນເພິ່ນກຳລັງເດີນທາງມາເນາະ ອີກປະມານສັກບ່າຍ 1 ບ່າຍ 2 ບ່າຍ 3 ນີ້ແຫຼະເນາະ ກໍຊິຮອດ. ເພິ່ນຊິມີຫຍັງມາຝາກມາຕ້ອນກໍລຸ້ນເບິ່ງເນາະ. ໄຟກໍຍິງເຂົ້າມາຮຽບຮ້ອຍ ພີ່ນ້ອງເອີຍ ສາຍຟືນສາຍໄຟເນາະ. ຜູ້ ຕໍ່ຈາກເສົາ ເສົາກໍບໍ່ໄກຈາກບ້ານເພິ່ນພໍດີເນາະ ບໍ່ຕ້ອງເສຍເສົານ້ອຍເພີ່ມເຕີມ. ພໍດີເດີພີ່ນ້ອງເອີຍ. ໂຕ ຕັ້ງບັນໄດພີ່ນ້ອງເອີຍ. ຢ່າມັນມາພີ້ໂພດບໍ່? ແມ່ນ ຕ້ອງຫງາຍໜ້າໄປພຸ້ນໜ້ອຍໜຶ່ງ. ງາມແລ້ວບາດນີ້ພີ່ນ້ອງ ບັນໄດລາວນີ້ເນາະ. ທີມງານສາຍຈວດຊ້ຳ ທີມງານສາຍພໍ່ບ້ານພີ່ນ້ອງເອີຍເນາະ. ເຂົ້າໃຈຜິດມາຕະຫຼອດ ພວກເຮົາກໍບໍ່ຮູ້ເລີຍເນາະ. ແທ້ ໂອ້ ຢູ່ກັບພໍ່ບ້ານເພິ່ນຢູ່ນີ້. ທາງຊ່າງໄຟເພິ່ນທົດສອບໄຟຢູ່ພີ່ນ້ອງເອີຍເນາະ. ໄດ້ແລ້ວທາງລຸ່ມເນາະ. ຫ້ອງນ້ຳບໍ່? ຍັງຫ້ອງນ້ຳ ຍັງຫ້ອງນ້ຳບໍ່ໄດ້. ໂອ້ ຢ້ານໄຟຂາດແລ້ວທາງນັ້ນ ຕ້ອງປ່ຽນດອກໃໝ່. ເອົາດອກຕົວນັ້ນເດ້ ດອກຕົວປຸ້ມໆນະ ເອົາໃສ່ ເອົາດອກໃໝ່ໃສ່ເນາະ. ຄລິບໃໝ່ບໍ່? ເອົາມາ ໂອ້ຍ ຫາຈັບນີ້ກໍບໍ່ໄດ້. ເອົາ ປ່ຽນດອກໃໝ່ໃສ່. ຄລິບໃໝ່ ສະບາຍດີ. ໂອ້ ຄລິບເກົ່ານີ້ແຫຼະ. ສະບາຍດີສາມຮອບເລີຍນີ້. ໂອ້ຍເນາະ ເປີດຢູ່ບາດນີ້. ເອົາມາ ເອົາມາ ເອົາໄວ້ ຮະ ເພິ່ນຕ້ອງແລ່ນຕົວນັ້ນໃໝ່ອີກ. ຍັງ ຍັງ ຍັງ. ອໍ ຕ້ອງແລ່ນຕົວນັ້ນໃໝ່ອີກ. ເອົາ ເອົາໄປ ຮຽບຮ້ອຍແລ້ວພີ່ນ້ອງ ສຳເລັດແລ້ວເນາະ. ເນາະ ໄມ້ໂຕ ເພິ່ນເອີ້ນໂຕທີ່ວ່າດຸກມັນເພິ່ນເນາະ ດຸກບັນໄດເພິ່ນເອົາເປັນໄມ້ສີເຫຼືອງ ແລ້ວກໍແລ່ນໄລເຕີນີ້ຄັກແນ່ພີ່ນ້ອງເອີຍເນາະ. ຢ້ານນ້ອງເພິ່ນພະລາດຫົວເຂົ່າເນົ່າ. ແມ່ນລົດຫຼ່ຽມ. ນີ້ເປັນຂັ້ນບັນໄດເອີ້ນພີ່ນ້ອງ. ໂອ້ ເພິ່ນເປັນໄມ້ສີເຫຼືອງເນາະ ບໍ່ຕ້ອງຍ້ອມສີເລີຍພີ່ນ້ອງ ງາມ ເຂົ້າກັນອຳລຳ. ຄືຊິສຳເລັດຢູ່ມື້ນີ້ພີ່ນ້ອງເອີຍ ບັນໄດ ກໍໄດ້ສອງຂັ້ນເນາະ ຕິດຕັ້ງ. ໂທ້ ນີ້ແຫຼະພີ່ນ້ອງເອີຍ ທາງພີ້ ມີແຕ່ທາງນີ້ໜ້າຊິເປັນຊ່ວງມື້ອື່ນເນາະ ເພາະວ່າເພິ່ນຖ້າໃຫ້ອັນວ່າເສົາມັນແຂງໂຕ ເພາະວ່າມື້ນີ້ເພິ່ນຫາກະອັນນີ້ລົງພີ່ນ້ອງເອີຍເນາະ ເທ ມັນຍັງຈັບບໍ່ແໜ້ນປານໃດ ວ່າຊັ້ນຊະນະ. ນີ້ ລໍໃຫ້ມັນແຂງໂຕແລ້ວເພິ່ນຈັ່ງຊິໄດ້ເຮັດພຽງເນາະ ເພິ່ນເຮັດເນາະ ຄັກພີ່ນ້ອງ ຕັດຢ່າງດີເລີຍ ເອົາ ມີແນວຕັດໄດ້ນີ້ພີ່ນ້ອງ ຖືຄັກແນ່ເນາະ. ເອົາ ພີ່ນ້ອງເອີຍເນາະ ກະທາງບ່າວຈັນ ພີ່ນ້ອງກຳລັງລ່ຳລໍທາງບ່າວບຸນເພິ່ນເອົາສີເນາະ ເພິ່ນຊິເອົາສີມາທາ ນີ້ແຫຼະ ຕົງທີ່ວ່າສີຟ້າໆນີ້ພີ່ນ້ອງເອີຍ ເພິ່ນເປັນ ຈັກຊິປ່ຽນເປັນສີຫຍັງ ນ້ອງຊິເອົາສີຫຍັງ? ເຈົ້າຄິດວ່າຊິເອົາສີຫຍັງ? ເອົາມາຍ້ອມສີທັບມັນສີຟ້ານີ້ນະ ມັກສີຫຍັງ? ຊິໄດ້ບອກບ່າວບຸນເພິ່ນຊື້ມາເລີຍ. ຈັກສີຫຍັງງາມ. ເອົາສີເກົ່າມັນບໍ່ ຫຼືວ່າຊິເອົາແບບໃຫ້ປ່ຽນສີໃໝ່? ສີຂາວ. ເອົາສີຂາວບໍ່? ໂດຍ. ມັນຊິເຂົ້າກັນຢູ່ບໍ່ເນາະ? ຄືວ່າເດີ ລອງເບິ່ງຊັ້ນເນາະ ຄັນສີຂາວ ມັນຊິຄືບໍ່? ສີຂາວມັນກໍເຂົ້າກັບອັນຫ້ອງນ້ຳເຈົ້າເນາະ. ສີຫ້ອງນ້ຳກັບສີຂາວ. ເອົາລອງເບິ່ງກ່ອນພີ່ນ້ອງເອີຍ ມັນຊິມີຢູ່ບໍ່ໃນຮ້ານຄ້າເພິ່ນເນາະ. ມັກຢູ່ບໍ່ນ້ອງ ພວກອ້າຍເຮັດແບບນີ້ໃຫ້ນີ້ ບັນດົງບັນໄດມັກຢູ່ບໍ່? ໂດຍ ມັກ. ຢ້ານວ່າງາມ ແຕ່ວ່າຊຸມເຈົ້າ ຢ້ານວ່າຊຸມເຈົ້າບໍ່ມັກຫັ້ນນະ. ມັກ ເນາະ ມັກຢູ່ເນາະ. ໂດຍ. ແລ້ວກໍລຸ້ນເບິ່ງອັນຊານເພິ່ນເອີ້ນເນາະ ບ້ານເຈົ້າເອີ້ນຫຍັງກໍ ເພິ່ນເວົ້າກິນນີ້ ຊານນະ? ຊານຈຽນ. ຈຽນ. ມັນເອີ້ນນະ ມັນກໍເອີ້ນ ພາສານ້ອງມັນເອີ້ນສອງພາສາ. ເອີ້ນສອງຢ່າງ. ແມ່ນ ເອີ້ນສອງຢ່າງ. ເອີ້ນວ່ານີ້ໃດແດ່? ມັນເອີ້ນຈຽນ. ຈຽນກໍໄດ້ ແມ່ນ ເລີນກໍໄດ້. ແມ່ນ. ໂອ້ ເລີນ. ບ້ານເຮົາເອີ້ນຊານເນາະ ຊານລ້າງໝົ້ງລ້າງຖ້ວຍລ້າງບ່ວງເນາະ. ເອົາ ພີ່ນ້ອງເນາະ ກໍໂອເຄ ດຽວມື້ນີ້ຊ່າງເພິ່ນກໍຊິເຮັດແຕ່ບັນໄດນີ້ເນາະ. ໂດຍ. ຊ່ວງມື້ອື່ນເພິ່ນຊິໄດ້ຫິ້ວນ້ຳໃໝ່ອີກເນາະ. ໄປຕັກນ້ຳຢູ່ໃສຄູ່ມື້ນີ້ ມາເຂົ້າຫ້ອງນ້ຳ? ຂໍ ບາງ ຂໍເຮືອນເຂົາເຈົ້ານີ້ ບາງທີກໍຕັກນ້ຳເຊ. ມັນໄກ ມັນຮ້ອນແດ່ເນາະ. ໂດຍ. ຂໍນຳເຮືອນຫຼັງນີ້ ເຮືອນຫຼັງນີ້ກໍເຮືອນພີ່ນ້ອງຕົວເອງບໍ່? ບໍ່ ຄົນໃນບ້ານນີ້. ແຕ່ວ່າຂໍນຳເພິ່ນໄດ້? ໄດ້ ໃຫ້ເຂົາເຈົ້າເງິນ ບໍ່ກ້າຂໍ. ເນາະ ເລື່ອງເຄີຍກັນ ເພິ່ງພາອາໄສກັນເນາະ. ແມ່ນ. ເພິ່ນກະບໍ່ໄດ້ເອົາ ແຕ່ວ່າເຮົາ ເພິ່ນເສຍຄ່າໄຟເດ້ກະໃຫ້. ເພິ່ນເສຍຄ່າໄຟເຮົາກໍເອົາໃຫ້ເພິ່ນເນາະ. ແມ່ນ. ເທື່ອ 10 ເທື່ອ 20 ເນາະ. ອົດໃຈລໍໜ້ອຍໜຶ່ງພີ່ນ້ອງເອີຍ ໃກ້ແລ້ວແຫຼະ ຂຶ້ນມາລອບນີ້ຄືຊິໄດ້ເຈາະຢູ່. ທາງບ່າວໄດເພິ່ນກໍກຳລັງຊິເດີນທາງມາ ແລ້ວກໍບໍ່ທັນປ້ອງເນາະ ໜ້າຊິມື້ອື່ນມື້ຮື ບໍ່ເກີນມື້ອື່ນມື້ຮືນີ້ແຫຼະ ຊິໄດ້ເຈາະແລ້ວເນາະ. ເຈາະໝ່ອງໃດ? ເຈົ້າວ່າຊິເອົາໝ່ອງໃດ? ໝ່ອງເຈາະນ້ຳ? ວ່າຊິເອົາໝ່ອງນີ້. ລົດມັນຊິຂຶ້ນໄປຮອດບໍ່? ບໍ່ຮູ້ ຂຶ້ນໄປທາງ ຂຶ້ນພຸ້ນບໍ່? ເບິ່ງກັນພີ່ນ້ອງເອີຍ. ແຕ່ຕ້ອງໃຫ້ເພິ່ນອັນນັ້ນກ່ອນ ຈັກ ມາຢາມເບິ່ງນ້ຳກ່ອນເນາະ. ແມ່ນ. ຄັນມັນມີໝ່ອງນີ້ກໍເອົາໝ່ອງນີ້ບໍ່ໄດ້ບໍ່? ໝ່ອງນີ້ກໍໄດ້. ໃຫ້ເພິ່ນເຈາະຢູ່ນີ້ມັນໃກ້ ມັນຈະໄດ້ເນາະ. ໂດຍ. ເອົາ ໝ່ອງໃດກໍຢ່າເນາະ ຂໍໃຫ້ມີນ້ຳມີໃນໃຊ້ກໍພໍ. ເພາະວ່າເພິ່ນກຳລັງເຮັດຮົ້ວຢູ່ເດ້ຫັ້ນພີ່ນ້ອງເອີຍ ກຳລັງຊິສ້າງໝ່ອງປູກຜັກແມ່ນບໍ່? ໂດຍ. ເຈົ້າເວົ້າ ພາໄປເບິ່ງແດ່ປະເນາະ ໝ່ອງປູກຜັກບໍ່? ໂດຍ. ກຳລັງຊິເຮັດ ແຕ່ເກົ່າກໍປູກຢູ່ຫັ້ນບໍ່? ແຕ່ເກົ່າເຄີຍປູກຢູ່ນີ້ຢູ່ບໍ່? ຄືປູກໝ່ອງໃດຕະກີ້? ຕະກີ້ຫັ້ນ ເຄີຍປູກຢູ່ຫັ້ນ ແລ້ວກໍເຮັດ ປູກໝ່ອງຂ້າງຫຼັງບ້ານພຸ້ນບໍ່? ຫຶ? ອັນນີ້ຍັງບໍ່ເຄີຍປູກຈັກເທື່ອບໍ່ໝ່ອງນີ້? ໂດຍ. ຄືບໍ່ເຮັດໄປສຸດອັນນັ້ນພຸ້ນໂລດ ສຸດອັນ ສຸດອະ ໝ່ອງຂຸມວິດພຸ້ນ ຮອດນີ້ນະ ຈັ່ງຫຼາຍໆ. ຮອດນີ້. ແມ່ນ. ຢ້ານແຍງມັນບໍ່ພໍ. ເອົ້າ ມັນຈັ່ງສຸດເລີຍວ່າເນາະ. ຢ້ານນ້ຳຫ້ອງນ້ຳມັນໄຫຼເຂົ້າບໍ່? ເພາະນ້ຳຫ້ອງນ້ຳມັນອອກລົງພຸ້ນແມ່ນບໍ່? ແມ່ນ. ນ້ຳຫ້ອງນ້ຳມັນລົງໄປພຸ້ນເດ້ ມັນກໍແຍກຢູ່ເນາະ. ເຮັດມຸງ ອັນມຸງຄາຕີນເຈົ້ານີ້ກໍໄດ້. ຄຳນັ້ນດຽວຊິຊື້ມາໃຫ້ອີກ ຄຳວ່າຢາກປູກເນາະ. ຄຳວ່າແຍງມັນບໍ່ພໍ ດຽວຊິຊື້ມາໃຫ້ອີກ. ຄະແນນລຸປູກເນາະ ພີ່ນ້ອງເອີຍເນາະ. ສະໜັບສະໜູນຢູ່ເລື່ອງການປູກ. ນ້ອງເພິ່ນວ່າກຳລັງຊິປູກຜັກເນາະ ປູກເປັນນານເປັນນານເນາະ ໝາກຖົ່ວໝາກແຕງກໍໄດ້. ດີລະຈ້ະພີ່ນ້ອງເອີຍ. ດຽວ ນີ້ກໍກວ້າງແລ້ວ ກວ້າງ ກວ້າງພໍໄດ້ຢູ່. ຍັບມາອີກ ຍັບມາອີກ. ແມ່ນ ໃຫ້ມັນໄດ້ຫຼາຍເດ້. ຮອດນີ້ ໝູ່ອ້າຍຫຼາຍຄົນ. ຮອດນີ້ບໍ່? ແມ່ນ. ລົງມານີ້. ໂດຍ ແລະເນາະ ສຸດເລີຍບາດນີ້. ໄມ້ກໍມີຢູ່ດອກ ໄມ້ອັນ ໂດຍ ນັ້ນເດ້ ມັນເປັນໄມ້ອັນເຮືອນ ອັນຊານເກົ່າເຈົ້າຫັ້ນເນາະ ມາໃສ່. ນີ້ກໍຕ້ອງເອົາອອກຄືນ. ເອົາຕົວນີ້ຍັບອອກມາອີກໜ້ອຍໜຶ່ງ ເພີ່ມ ດຽວຈັ່ງຄ່ອຍເຮັດ. ດຽວເຮືອນເຮັດແລ້ວ ເຮືອນແລ້ວກ່ອນ ນ້ຳມີຊະກ່ອນເນາະ ນ້ຳຍັງບໍ່ມີ. ແຕ່ວ່ານ້ອງຊິ ອັນນັ້ນເສຍຫຍ້ານີ້ແລ້ວ ແລ້ວກໍເຮັດນານກ່ອນ. ເສຍຫຍ້າໄວ້ຖ້າ. ໂດຍ. ເອົາເວລາແດດອ່ອນແດດຫຍັງກ່ອນ ຈັ່ງພາກັນເຮັດຊັ້ນ ຍັງຮ້ອນຢູ່ເນາະ. ຫານ້ຳຫາ ປູກມາແລ້ວ ຍັງບໍ່ທັນໄດ້. ເຫັນອັນສວນນ້ອງອັນພອນເພິ່ນເນາະ. ເຂົາມີນ້ຳເດ້ ເຂົາກໍປູກ. ເຫັນແມ່ນ້ອງພອນເພິ່ນຫົດ ໂອ້ ງາມຊ້ຳ ຜັກ ໝາກແຕງກໍອອກເນາະ. ໝາກແຕງເຂົາ. ເອົາ ຂໍໃຫ້ໄດ້ກິນນຳເດີເນາະ. ບໍ່ໃຫ້ເຮັດດິນໄດ໋ພີ່ນ້ອງເອີຍ. ດຽວຊິຊື້ເມລັດພັນມາໃຫ້ດອກ ບໍ່ຍາກເນາະ. ແຕ່ວ່າມັນເກີດຕອນລະກີ້ນີ້ແຫຼະ. ໂອເຄ. ຢ້ານແຕ່ມັນບໍ່ເປັນ. ເອົາ ເບິ່ງຊົມກັນໃໝ່ຊະພີ່ນ້ອງເອີຍເນາະ. ມື້ນີ້ທາງອ້າຍກໍຊິຂໍໄປທາງອື່ນຕໍ່ກ່ອນ ດຽວຊິມາໃໝ່ອີກເດີ ຊ່ວງຄ່ຳ ຊ່ວງບ່າວບຸນມາພີ່ນ້ອງເອີຍເນາະ. ໄປ ໂດຍ ສະບາຍດີ. ສະບາຍດີ. ເນາະ ໄປຫານ້ຳຫາທ່າໃຫ້ຊ້າງຊະພີ່ນ້ອງເອີຍເນາະ. ໄປ. ໂອເຄ ພີ່ນ້ອງເນາະ ທາງບ່າວຈັນຄລິບນີ້ກໍຊິກ່າວລາກ່ອນພີ່ນ້ອງເນາະ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ກໍເບິ່ງຊົມການຕໍ່ເຕີມບ້ານນ້ອງຫົວເນາະ ໄປຮອດຂັ້ນຕອນໃດແລ້ວວ່າຊັ້ນຊະເນາະ. ກໍເອົາ ຂໍຂອບໃຈຫຼາຍໆ ພີ່ນ້ອງເອີຍ ສຳລັບທີ່ຕິດຕາມ ແລະ ເບິ່ງຊົມເນາະ. ເອົາ ຂອບພະຄຸນເບິດສູ່ຜູ້ສູ່ຄົນເດີ. ມື້ນີ້ທາງບ່າວຈັນໄປກ່ອນ.